ບາຍດີ ຍາມກາງຄືນມື້ນີ້ ກັບໝ່ອມອອງລິນ ອິນຕະພົງ ໝ່ອມນ້ອຍບ້ານໃໝ່ ມາກັບຖ່າຍທອດສົດ ມື້ຄືນນີ້ກະເປັນຖ່າຍທອດສົດລາຍການລາວພັກຖິ່ນໃນປະເທດພະມ້າ ກັບມື້ນີ້ກະໝ່ອມຢູ່ທີ່ບ້ານ ຢູ່ທີ່ວັດເອງ. ຕອນນີ້ກະຈະໄດ້ຍິນສຽງລອບໆ ຂ້າງໆໝ່ອມຢູ່ເນາະ ກະເປັນສາວນ້ອຍບ້ານໃໝ່ ບ່າວສາວທີ່ກຳລັງຝຶກເຕັ້ນກັນຢູ່. ກັບຫວ່າງແລງນີ້ກະຖ່າຍໄປແລ້ວທີໜຶ່ງ ແຕ່ທັງຄືນນີ້ຈຳເປັນທີ່ຢາກໃຫ້ພໍ່ແມ່ອອກທຸກຄົນທີ່ຮັບຕິດຕາມໝ່ອມຢູ່ໄດ້ຮັບຊົມກັນ. ກະຕອນນີ້ກະກຳລັງເຕັ້ນ ເອົາ ເອົາດິ ເອົາດິ ເອົາດິ. ຕອນນີ້ກະໝ່ອມຢູ່ທີ່ບ້ານຄັບ ຢູ່ທີ່ບ້ານຄັບ ຕອນນີ້ຢູ່ທີ່ບ້ານໃໝ່. ຕອນນີ້ກະຈະມາຢາກໃຫ້ພໍ່ອອກແມ່ອອກເຮົາທີ່ຕິດຕາມໝ່ອມຢູ່ ໃຫ້ໄດ້ເຫັນ ໄດ້ຮັບຊົມກັບທີ່ບ່າວສາວນ້ອຍບ້ານໃໝ່ທີ່ໄດ້ຍິນສຽງຢູ່ນີ້ ກະເພິ່ນກຳລັງຝຶກຫັດເຕັ້ນລຳຕ້ອນຮັບງານທອດຜ້າປ່າ ມື້ວັນ ໃນຕອນ 15 ຄ່ຳນີ້. ກັບອັນນີ້ກະແລ້ວກະ ພໍທຸກຄົນກະຂໍໃຫ້ທຸກຄົນໄປຊົມກັນໜ້ອຍໜຶ່ງ. ນີ້ກະເພິ່ນກະກຳລັງຝຶກເຕັ້ນກັນຢູ່ນະ ອັນນີ້ບໍ່ແມ່ນອັນນັ້ນ ແຄ່ຝຶກກັນຢູ່ ຝຶກລຳກັນ ສຳລັບບ່າວສາວ. ກະຈະມີນ້ອງໆ ໜຸ່ມໆ ຫຼານໆ ໄປກະ ອັນນີ້ກະເປັນຊຸມໃຫຍ່ໜ້ອຍເນາະ ຊຸມໃຫຍ່ໜ້ອຍ ຊຸມເດັກ ພວກນ້ອຍໆ ກະອັດກັນໄປແລ້ວ ຢຸດກັນໄປແລ້ວ. ຕອນນີ້ກະປະມານ 9 ຍາມ ກຽບ 9 ຍາມ 8 ຍາມກວ່າແລ້ວ ກະ 8 ຍາມກວ່າ. ຄັບ ກະຕອນນີ້ກະມາຖ່າຍໃຫ້ເບິ່ງ ເພື່ອຢາກໃຫ້ ນີ້ກຳລັງຝຶກກັນຢູ່ເນາະ ກຳລັງຝຶກກັນຢູ່. ນີ້ເປັນຝຶກນະ ຝຶກຫຼິ້ນ ຂຽນກັນ ໜຸ່ມໆ ນ້ອຍໆ ເດັກບ້ານເຮົາ. ແຕ່ເພງຫຍັງກະບໍ່ຮູ້ນະ ເພງກະໂຫຼດມາຈາກຢູທູບຄັບ. ກະ အခုကလည်း ဦးဇင်း ရွာပေါ့ ရွာကျောင်း ဒီလာမယ့် 15 ရက်နေ့ ရွာရဲ့ သုံးနိုင်ငံ ချစ်ကြည်ရေးစေတီတော် ဗေဒပင် ကပ်လှူပွဲပေါ့ အဲ့ဒီပွဲတော်မှာ ကြိုဆိုဖို့ရန်အတွက် သီချင်းတွေ အကတွေ ကလေးတွေပေါ့ ရွာက လူငယ်မောင်မယ်တွေ အကသင်နေကြတာပေါ့. ຄັບ ສາມາດຄຸຍກັນມາ ທັກມາໄດ້ໃນໄລຟ໌ສົດນີ້ເດີ. ຄັບ ຂໍຂອບຄຸນທີ່ຕິດຕາມ ຖ່າຍເດັກໆ ຟ້ອນລຳໃຫ້ເບິ່ງແດ່. ກະກຳລັງຖ່າຍຢູ່. အခုလည်း ရွာမှာ တကကြီး ရွာမှာ ရွာက ကလေးတွေ အကသင်နေကြတယ်။ အကသင်တယ်ဆိုတာ ဒီသုံးနိုင်ငံ ချစ်ကြည်ရေးစေတီတော် ဆောက်တည်ဖို့ရန် ပဒေသပင် ကပ်လှူပွဲတော်မှာ ကြိုဆိုဖို့ရန်ပေါ့ ရွာက ကလေးတွေ လူပျိုလူပျိုတွေ အငယ်အဖွဲ့တွေကတော့ ပြီးသွားပြီ။ အခုက အကြီးအဖွဲ့တွေ နည်းနည်းကျန်နေလို့ အကသင်နေကြတယ်။ ဒါကတော့ အကသင်တာပဲ ဘာတော့မဟုတ်ဘူး။ သုံးနိုင်ငံ ချစ်ကြည်ရေးစေတီတော်ကတော့ ဟိုဒါရှိမှာပေါ့ မြန်မာနိုင်ငံရယ် ထိုင်းရယ် လာအိုရယ်ပေါ့ စေတီတော် ဆောက်တည်နေဆဲပေါ့ အဲ့ဒီဆောက်တည်ဖို့ရန် ပဒေသပင် ကပ်လှူပွဲတော်မှာ ကြိုဆိုဖို့ ຄັບ ສຳລັບພໍ່ແມ່ອອກທີ່ຕິດຕາມໝ່ອມຈາກລາວ ໄທ ຈາກທີ່ອື່ນຕ່າງໆ ກະຢາກໃຫ້ເນາະ ໄດ້ຮັບຊົມກັບເດັກໆ ບ້ານໃໝ່ກຳລັງຝຶກເຕັ້ນ ຝຶກລຳກັນ ເພື່ອຕ້ອນຮັບງານ. ຄັບ ຕອນນີ້ກະຖ້າວ່າຜູ້ທີ່ຈະໄດ້ມາຮ່ວມງານໃນວັນທີ 15 ນີ້ ທີ່ໄດ້ຮັບຊົມກະນີ້ເດີ ເດັກນ້ອຍຈາກບ້ານໃໝ່ກະກຳລັງຂຽນກັນ ຝຶກຕ້ອນຮັບງານກັນຢູ່ຢ່າງດີ. ກະມີຫຼາຍໆໝວດ ຫຼາຍກຸ່ມ. ອັນນີ້ກະ ແບບນີ້ແຫຼະ ဆိုတော့ အင်္ဂလိပ် လာမယ့် 14 15 14 15 14 15 ရက်နေ့မှာ ပဒေသပင် ကပ်လှူပွဲ နီးတဲ့လူ လာအားမယ့်လူပေါ့ ဖိတ်ခေါ်ပါတယ်။ ဘုရားပွဲနဲ့ ဘုရားပွဲနဲ့လားဆိုတော့ ဘုရားပွဲနဲ့ ဟုတ်တယ် ဘုရားပွဲရောပေါ့ ပဒေသပင် ကပ်လှူပွဲရောပေါ့ နှစ်ခုလုံးလို့ ထင်တာပဲ။ ແລ້ວສຸບໍ່ມີເພງອື່ນແລ້ວບໍ່? ແລ້ວເອົາເພງອື່ນນີ້ ເອົາລອງອີກເພງໜຶ່ງ ນີ້ ເພງນີ້ແລ້ວ ແລ້ວກໍລອງກໍຂຶ້ນຟ້ອນເພງບ້ານນັ້ນນິດໜຶ່ງ ເພງທາດອະ ແລ້ວຕໍ່ກະຕຽມກັນໄວ້. ໄປນີ້ တပည့်တော်ရွာက ကလေးတွေလည်း သင်ပေးလို့ရမှာလား။ တပည့်တော်က အသင်သမားမဟုတ်လေဗျ။ တပည့်တော်ကလည်း လိုက်ကြည့်ရုံပဲဗျ။ တပည့်တော်လည်း ကလို့မရဘူးလေဗျ နော်။ ກະຕອນນີ້ກະກຳລັງຕຽມ ပြောပြန်ကြည့်လို့ မီပါတယ် လာမယ့် 14၊ 14 ပေါ့၊ 14၊ 15 မှာတော့ မီတယ်။ အဲ့မှာတော့ ပွဲတော်ရောပေါ့၊ ပဋ္ဌာန်းသိမ်းပွဲရော ရှိတယ်နော်။ ဒါကတော့ သူတို့နောက်တစ်ပုဒ်ကလည်း ဘာပါလဲမသိဘူး၊ ကိုယ်လည်း ပြန်ပြရအောင်။ Sorry။ အော် ไฟดับ เดี๋ยวสักครู่ ကောင်းကောင်းကနော်ဆိုတော့ သူတို့မကြားရဘူးလေ၊ တပည့်တော်က ကြားရတယ်။ ອັນນີ້ກໍເປັນລາວບ້ານໃໝ່ເດີ ສຳລັບພໍ່ແມ່ທີ່ຮັບຊົມຢູ່ ກໍຊຸມນຸມຊາວລາວໜ້ອຍບ້ານໃໝ່ ຮູ້ຈັກວ່າລຳກັນຈັ່ງໃດເນາະ ກໍກຳລັງຝຶກຢູ່ ອັນນີ້ເປັນກຳລັງຝຶກຢູ່. ມັນທ່າເຕັ້ນຈັ່ງໃດ? ເອົາເພງຫຍັງ ເພງຫຍັງຈັ່ງຊີ້? ເອົາ ຜູ້ຊາຍກໍເອົາມືມາມ່ວນແດ່ດິ. နေ့ဘက်လား ညလားတော့ ပွဲကတော့ မသိဘူးလေ။ ဒါပေမဲ့ အခုကတော့ အကတင်တာတော့ ညပိုင်းပဲ အားတယ်။ သူတို့ ဒါတွေက ကလေးတွေ လူငယ်တွေကတော့ ညပဲ အားတယ်။ ညပဲ အားတယ်ဆိုတာပေါ့၊ ဒီချိန်ပဲ အားတယ်ပေါ့။ မနက်ကျတော့လည်း မနက်စောစောကြီးပေါ့၊ လာပါကြည့်ရ ပါကြည့်ရနဲ့ မနိုင်ကြဘူး။ ကျန်တဲ့ပိုင်းတွေပေါ့၊ ဒီပွဲတော်လည်း နီးနေပြီဆိုတော့ ကျောင်းပိုင်းရော ဝေယျာဝစ္စပေါ့၊ သန့်ရှင်းရေး ဝိုင်းဝန်းကူညီကြတာပေါ့၊ ကုသိုလ်လည်းယူကြတယ်။ အခုတော့ ညပိုင်းတော့ အားနည်းချိန်ဆိုတော့ နည်းနည်း အကလာပြန်တင်တာပေါ့။ နေ့လယ်ပိုင်းကလည်း ကျတော့ ကျောင်းပန်းကန်ဆေးတာတို့ သန့်ရှင်းရေးလုပ်တာတို့ အများကြီးပေါ့။ ကြည့်ရှုကြတော့ ဒကာဒယကာမတွေ အားလုံးလည်း တစ်မျိုးတော့ မထင်နဲ့နော်။ ဦးဇင်း ရိုက်ပေးရတဲ့ အကြောင်းကလည်း အခုလာမယ့်ပွဲကို ကြိုဆိုဖို့ရန် အားလုံး ဦးဇင်းရဲ့ fan တွေကပေါ့၊ ထိုင်း လာအို fan တွေက သိနိုင်အောင် ရိုက်တာပါ။ တချို့လူလည်း နားမလည်ပေးတာရှိတယ်။ ကြုံဖူးတယ်။ ကြုံဖူးတယ်။ Facebook မှာ အများကြီး ကြုံဖူးတယ်။ တိတ်တိတ်နေတာပဲ၊ သိပ်မပြောတာပဲ ရှိတယ်။ နားလည်မှု အားနည်းတဲ့လူပေါ့ ပြောရမယ်ဆိုရင်။ ဒကာကြီးတို့အားလုံးပေါ့၊ ကြည့်ရှုအားပေးကြတဲ့လူအားလုံးလည်း ကျေးဇူးတင်ပါတယ်။ ဘုရားပွဲရော ဟိုဒါလေ บุญธาตุ บุญทอดผ้าป่า บุญทอดผ้าป่าของบ้านเฮาเนาะ ผ้าป่าของบ้านเฮา ก็ အော် ไฟก็ดับ โอ้ မီးလေးတွေ မီးကလေး ကောင်းတယ်။ မီးကတော့ ဆိုလာမီး ဆိုလာမီး ဆိုလာမီးပေါ့။ ດຽວ ເພງຫຍັງນະ? ເພງ ກະກຳລັງ ເຮົາກະຝຶກກັນໄປເລື້ອຍໆ. ສຳລັບມອມກະມື້ອື່ນ ອັນໃດວ່ານະ ສຳລັບຜູ້ທີ່ຕິດຕາມທີ່ຢາກໃຫ້ທາຍພໍ່ຫວາຍແດ່ ນ້ອງບົວແດ່ ສຳລັບທີ່ບໍ່ອອກຈາກລາວ ວຽງຈັນ ທີ່ໄດ້ພອກໂຊ ທີ່ໄດ້ຕິດຕາມມອມຢູ່ ຫຼືວ່າທີ່ລໍເບິ່ງມອມຢູ່ຈາກຄຸນພໍ່ແມ່ອອກປ້າຫວາຍ ຈາກຢູ່ທີ່ປະເທດລາວ ກະຈະມື້ອື່ນ ຫຼືວ່າມື້ຮື ປ້າຫວາຍແດ່ກະອາດຈະເປັນມື້ໃດບໍ່ຮູ້ ແຕ່ສຳລັບນ້ອງບົວອາດຈະເປັນມື້ອື່ນ ບໍ່ແມ່ນກະມື້ຮື ທັງກະເຊົ້າກະຈະມີຖ່າຍໃຫ້ເບິ່ງ ຂໍໃຜທີ່ວ່າງກະຮັບຊົມກັນໜ້ອຍ. ຕອນນີ້ກະທັງກາງຄືນເນາະ ກະຍັງຕາມທີ່ຮູ້ບ້ານເຮົາ ໄຟກະ ອັນນີ້ເປັນໄຟກ້ອງ ຄາເມຣາ ໄຟກ້ອງນ້ອຍໆ ໃຫ້ເຂົາ ກໍເປັນຢ່າງນີ້ບາດເພຍ ມັນແນວຕົງກະຍາວເດ້ ດຽວໄປເບິ່ງເຂົາ ແນວໆ ຕຸອາກາດຕະກຽງ. ຜູ້ຊາຍກະມືງາມໆນີ້ ເບິ່ງເອົາເດີ ລູກໃຜຫຼານໃຜກຳລັງເຕັ້ນຢູ່. 2 ນາທີ ກະຍັງບໍ່ໄດ້ດົນເທົ່າໃດ ກະບໍ່ເປັນຫຍັງ ຖ່າຍໄປເລື້ອຍໆ. ກະບໍ່ຮູ້ວ່າໄດ້ຍິນສຽງຈັ່ງໃດເບິ່ງເນາະ ໄດ້ຍິນສຽງດີບໍ່? ນີ້ກະຈັກເດີ ພໍ່ຈາກບ້ານໃໝ່ ລາວບ້ານໃໝ່ ລາວພາກເໜືອໃນປະເທດພະມ້າ. ອັນນີ້ສຳລັບສະເພາະບ້ານໃໝ່ກະກຳລັງຝຶກເຕັ້ນລຳ ສຳລັບເພງກະອາດຈະໂຫຼດມາຈາກຢູທູບ ເປັນເພງຕ່າງໆເດເນາະ ທີ່ເຂົາຢາກເຕັ້ນ ຫຼືວ່າທີ່ເຂົາຢາກຈະຝຶກ ກະບໍ່ໄດ້ຈຳກັດໃນການເພງ ກະບໍ່ໄດ້ຈຳກັດວ່າຕ້ອງເປັນເພງຈັ່ງຊີ້ ຕ້ອງເປັນເພງຈັ່ງຊັ້ນ ກະບໍ່ໄດ້ ແລ້ວແຕ່ວ່າເຂົາສະດວກໃນການເຕັ້ນ ຫຼືວ່າໃນສະດວກທີ່ເຂົາຈະຝຶກ. ກະຕໍ່ໆໄປກະຢາກໃຫ້ມ່ວນຫຼາຍກວ່ານີ້ຢູ່. ຂອບຄຸນຄັບ ພາກພູມໃຈຫຼາຍເນາະ ກະຢາກໃຫ້ມັນມີຫຼາຍກວ່ານີ້ເນາະ. ກະສຳລັບທີ່ຜູ້ລຸນລັດໃໝ່ນີ້ນະ ຜູ້ທີ່ມີຄອບຄົວໄປແລ້ວ ກະຖ້າຍັງທຳໄດ້ ກະພະຍາຍາມຊ່ອຍໃຫ້ກຳລັງໃຈພວກໃໝ່ໆເນາະ ໃຫ້ກຳລັງໃຈກັນ ເພື່ອເຮົາຈະໄດ້ມີກຳລັງໃຈ ເພື່ອທຳເພື່ອບ້ານຂອງເຮົາ ເພື່ອບ້ານນັ້ນເອງເນາະ ເພື່ອບ້ານເອງ ເພື່ອບ້ານ ເພື່ອວັດ ເພື່ອລາວຂອງເຮົາເນາະ. ຄັບ ກໍຂໍຂອບຄຸນທີ່ທຸກຄົນໄດ້ຕິດຕາມ ແລະ ໃຫ້ກຳລັງໃຈ ແລະ ຂໍໃຫ້ບ້ານໃໝ່ ຫຼືວ່າບ້ານໆຂອງເຮົາ ຢ່າດູຖູກ ຢ່າອິດສາກັນ ຂໍໃຫ້ຮ່ວມມືກັນເນາະ ຮ່ວມມືກັນ ຮ່ວມມືກັນ ໃຫ້ກຳລັງໃຈກັນ ສົ່ງເສີມກັນ ນີ້ດີທີ່ສຸດເນາະ. ອ້າວ ດຽວ ກະເພງດຽວນີ້ລະບໍ? ກະຝຶກກັນໄປ ໄຟກະບໍ່ມີເນາະ ໄຟບໍ່ມີ ໄຟກະເປັນກາງຄືນເນາະ. ຕອນນີ້ກະໄຟໂຊລາ ໄຟເຄື່ອງກະກຳລັງສ້ອມຢູ່ ໄຟໂຊລາກະເບິດແລ້ວ ໄຟໂຊລາໃນຫ້ອງມັນ ໄຟແບັດ ໄຟແບັດເນາະ ໂຊລາ ຈາກໂຊລາມາແບັດກະຈະໝົດຢູ່ແລ້ວ ກະຕ້ອງການແບັດໃໝ່ຢູ່ ຍັງບໍ່ໄຫວເດ້. ຄັບຜົມ ຂອບຄຸນຄັບ. ໃຫ້ເຂົາກະເຕັ້ນໃໝ່ ຝຶກກັນໄປເນາະ. ງາມ ຜູ້ສາວ ແຕ່ຜູ້ບ່າວຕ້ອງຝຶກຢູ່ຫຼາຍ ຜູ້ຊາຍຕ້ອງຝຶກຢູ່ຫຼາຍ. ເພງທີ່ເຂົາເອົາມາຝຶກກັບໝູ່ເຈົ້າເພງຫຍັງນະ? ຫົວຂໍ້ເພງຫຍັງກໍບໍ່ຮູ້ ແຕ່ກໍຈະມີເພງບ້ານໃໝ່ຢູ່ ເພງລາວພາກຖິ່ນ ໃນປະເທດມາ ເພງພະທາດເຈດີສີສາມເມືອງ ກໍຈະມີຫຍັງເນາະ ໃຄຮູ້ບ້າງໄໝ ແລ້ວກໍ ໃຄຮູ້ບ້າງໄໝ ມີຄົນລາວໄທຢູ່ໃນພະມ້າ ບາງຄົນກໍຄົງຈະເຄີຍໄດ້ຍິນແລ້ວເນາະ ແລ້ວດຽວຈະໃຫ້ເຂົາເຕັ້ນຢູ່ທີໜຶ່ງ. ກໍສຳລັບນີ້ກໍ 16 ນາທີ 16 ນາທີ 17 ນາທີລະ ກັບອັນນີ້ຊົມໆ ມາເບິ່ງໄປ ໃຫ້ກຳລັງໃຈຄັບ. ສຳລັບຜູ້ທີ່ຢູ່ໄກເນາະ ຢູ່ໄກຢູ່ໃກ້ ຊິໄດ້ເຫັນນຳ ກໍເລີຍຖ່າຍສົດໃຫ້. ຕອນແລກກໍວ່າຈະຖ່າຍເປັນ MV ແຕ່ມັນກໍຈະໄດ້ລົງ ກໍຢ້ານມັນບໍ່ສົດອະ. ອັນນີ້ສົດໆ ເລີຍ ກຳລັງຝຶກຫັດກັນຢູ່ ຫັດຝຶກ ເວົ້າແລ້ວຈະບໍ່ຊັດ ເວົ້າແລ້ວຈະບໍ່ຊັດ. ໄອ້ຄູ່ນັ້ນມັນໄດ້ດີ ຄູ່ນັ້ນ ຄູ່ນັ້ນມັນເທ່ ມືແຂງ ມືໃສ່ໃໝ່ເວີຍ. ກະແລ້ວຈະເດີນໃຫ້ເບິ່ງໜ້ອຍໆ. ເອົາ ໄດ້ແລ້ວບໍ່ນີ້? ເອົາ ໃຊ່ ບໍ່ແມ່ນ ເພງພະທາດອະ ເພງພະທາດ ເອົາເພງພະທາດເດ້. ໂອ້ ດີເຈເພງບໍ່ດີ ແລ້ວເພງພະທາດ ເພງພະທາດ ມີໂຊ ອໍ ເປັນໄດ້ຢູ່ ແມ້ຈະເປັນ ບໍ່ຮູ້ ບໍ່ຈຳເປັນທີ່ວ່າເຖົ້າແກ່ດອກ ປົກກະຕິແລ້ວເພື່ອບ້ານ ຫຼືວ່າເພື່ອໝູ່ບ້ານທີ່ຈະໄປເບິ່ງນິໄສທີ່ເຄີຍເຫັນໃນເຟສ ຫຼືວ່າໃນການເຕັ້ນເຂົາອະ ໂອ້ຍ ຜູ້ເຖົ້າເຕັມ ບໍ່ແມ່ນສະເພາະຜູ້ບ່າວຜູ້ສາວດອກ ສາມາດຮ່ວມງານເພື່ອໃຫ້ໄດ້ສະໜຸກກັນ ເພື່ອໃຫ້ມີວັດທະນະທຳ ປະເພນີ ຫຼືວ່າການເຕັ້ນໃຫ້ໄດ້ຄົງຢູ່ໄປໄດ້ ຊ່ອຍກັນໄດ້ ບໍ່ຈຳເປັນທີ່ວ່າຕ້ອງເປັນຜູ້ບ່າວຜູ້ສາວເນາະ ກໍສາມາດ ເຮົາຢູ່ບ້ານກໍຊ່ອຍກັນເຕັ້ນຫຍັງກໍໄດ້. ນີ້ກໍເປັນເພງພະທາດເຈດີສີສາມເມືອງ ພະທາດເຈດີສີສາມເມືອງທີ່ບ້ານເຮົາທີ່ຈະທອດຜ້າປ່າໃນວັນທີ 15 ນີ້ ວັນທີ 14 15 ນີ້. ອັນນີ້ເປັນຝຶກຫັດກັນໄວ້ລະ ກັບປີທີ່ແລ້ວກໍຍັງເຕັ້ນກັນຢູ່ ແຕ່ປີນີ້ກໍເປັນເນາະ. ໂອ້ຍ ເວລາກໍເລັວນະ. ဒါကတော့ သီချင်းပေါ့၊ ရွာသီချင်း၊ ရွာရဲ့ သုံးနိုင်ငံချစ်ကြည်ရေး ခြေတော်သီချင်းပဲ၊ သီချင်းအကပေါ့။ ຮູ້ວ່າໄດ້ຍິນສຽງບໍ່? ໄດ້ຍິນສຽງເພງນຳບໍ່? ສູເປັນຫຍັງໄດ້ໄປໃຫ້ມັນໝົດແລ້ວ. ເອົາໂທລະສັບດິ ເອົາໂທລະສັບ. ແມ່ນ ເອົາສຽງໂທລະສັບດິ ໄດ້ຍິນບໍ່? ໜ້ອຍໜຶ່ງ ຕໍ່ໄປເລີຍ. ຕູ້ຂ້າງໃນນີ້ ຕູ້ທີ 5 ນະ. ໄຟກໍດັບເນາະ ໄຟດັບກໍເລີຍໄຟບໍ່ຄົບ ໄຟເຄື່ອງກໍຕິດບໍ່ໄດ້. ເອົາ ຕູ້ພຸ້ນກໍແບັດໝົດບໍ່? ຮະ? ຕູ້ແບັດໝົດລະ. ອໍ ແອ ແອ ອໍ ອໍ ແອ. ກະແບັດເບິດໄປແລ້ວ ພໍກັນບໍ່? ຫຶ? ອໍ ມັນເປີດໄດ້ເລັວໄອ້ໂຕນັ້ນນະ. ໄປເບິດກັບມື້ຫຼັງນີ້ເນາະ. ກະແບັດກະໝົດໄປແລ້ວ ໄຟກະຈະດັບແລ້ວ ບໍ່ດົນແລ້ວຈະດັບແລ້ວ. ໂຊຈັບແມ່ນະເໝືອນ ອໍ ໃສ່ເບີ ກະໄຟເບິດແລ້ວ ຈັ່ງໃດກະຕິດຕາມທີລະ ມັນມີໄຟບໍ່ຕົວນັ້ນນະ? ໄດ້ບໍ່? ຫຶ? ໄດ້ຢູ່ບໍ່? ເອົາໃໝ່ ເອົາໃໝ່. ໄດ້ຢູ່. ອໍ ມາແລ້ວ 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 ມາແລ້ວ. အားလုံးပဲ အခုကပေါ့ ရွာရဲ့ ပွဲတော် မတိုင်မီပေါ့ ပွဲတော် 15 ရက်နေ့ 14 ရက်နေ့ 15 ရက်နေ့ မတိုင်မီ ရွာက ပျိုလူပျိုတွေ ပွဲတော်ကြိုဆိုရေးပေါ့ ကြိုဆိုဖို့ရန် သီချင်းတွေ အကတွေ ကလေးပေါ့ ကျောင်းမှာပေါ့ အမှန်ကတော့ မီးက ဒီမှာ နည်းနည်းရတယ်ဆိုတော့ ဆိုလာမီးနဲ့ ກະ ນັ້ນກະຂຶ້ນໄດ້ໃໝ່ໆ ກະຂຶ້ນຖ່າຍໃໝ່ໆເນາະ ເພາະວ່າກະຂຶ້ນໄປຫາຕູ້ມາ ລຳໂພງມາໜ້ອຍໜຶ່ງ ກະຂຶ້ນມາຖ່າຍໃໝ່ ແລ້ວໄປຊົມກັນໃໝ່ເນາະ. ຄືວ່າ ກະຕິນີ້ລະໄປ ນັ້ນກໍ ဘာမှမဟုတ်ပါဘူး။ ရွာကပေါ့ ရွာကလူတွေ ရွာကလူတွေ ထိုင်းမှာတို့ တခြားနိုင်ငံမှာနေတဲ့ လူတွေကို တွေ့မြင်နိုင်အောင်ပေါ့ ရိုက်ပေးတာပါ။ ဒါကတော့ ရွာသီချင်း သုံးနိုင်ငံချစ်ကြည်ရေး ရွာသီချင်းပေါ့နော်။ သုံးနိုင်ငံချစ်ကြည်ရေး သုံးနိုင်ငံချစ်ကြည်ရေးဆိုတော့ မြန်မာ ထိုင်း လာအိုပေါ့။ စေတီတော်ဆောက်တည်နေဆဲဖြစ်တဲ့ ဒီလာမယ့် 14 15 ရက်နေ့မှာ စေတီတော်ပြန်လည်ဆောက်တည်ဖို့ရန် ပရိသတ်ကလှူပွဲပေါ့။ အဲ့ဒီပွဲတော်မှာ ကြိုဆိုဖို့ရန် ဒီရွာသီချင်းပေါ့။ ဒါက ထိုင်းအဆိုတော်ကိုပေါ့ သက်သက်ငှားပြီးတော့ ဒီသီချင်းကို ပြင်ပြီးတော့ ထိုင်းကိုပို့ပြီးတော့ ရေးထားတဲ့သီချင်းပေါ့။ ກະບໍ່ມີຫຍັງ ຕອນນີ້ກຳລັງຝຶກຫັດຊື່ໆ ແລ້ວກະຊິ အမှန်ကတော့ ဒါ သုံးနိုင်ငံချစ်ကြည်ရေးသီချင်းဖြစ်တဲ့အတွက်ကြောင့် သုံးယောက်ပေါ့၊ သုံးယောက်ကနေ ဝတ်စုံသုံးမျိုးပါမယ်။ မြန်မာ၊ လာအို၊ ထိုင်းပေါ့။ မြန်မာ၊ ထိုင်း၊ လာအို အဲ့လိုမျိုးတော့ စီစဉ်ထားတာပေါ့။ ครับ เป็นเพลงตามที่พ่อแม่ของเขาเคยได้ฟังมาแล้ว ຕາມທີ່ໝ່ອມໄດ້ຕັດຕໍ່ໃນງານທີ່ໄດ້ລົງໄວ້ໃນຢູທູບ. ກະເພງນີ້ກະໃຜທີ່ຍັງບໍ່ເຄີຍໄດ້ຟັງ ບໍ່ມີເດ ກະຖ້າຢາກຈະມີໄດ້ສ່ວນຕົວ ກະສາມາດໄປໂຫຼດເອົາທີ່ຢູທູບໄດ້ ຫຼືວ່າຂຽນໄປວ່າ ລາວພັກຖິ່ນໃນພະມ້າ ຫຼືວ່າເພງພະທາດເຈດີສີສາມເມືອງ ລາວພັກຖິ່ນໃນພະມ້າກໍໄດ້ ໃນຢູທູບ ຫຼືວ່າເຂົ້າໄປທີ່ຊື່ໝ່ອມວ່າ ພະນະລິນ ອິນທາໂພ ລາວພັກຖິ່ນໃນພະມ້ານະ ກໍເຂົ້າໄປໄດ້ ສາມາດເຂົ້າໄປໃຫ້ກຳລັງໃຈກັນໄດ້ໃນຢູທູບ. ແຕ່ຕອນນີ້ໃນຢູທູບກໍບໍ່ໄດ້ລົງຫຍັງ ບໍ່ມີຄລິບໃຫ້. ສຳລັບເພງນີ້ກໍໂຫຼດເອົາໃນຢູທູບໄດ້. ຍໍມາ ຍໍມາ ຢູ່ບ້ານ ຢູ່ບ້ານ ຢູ່ບ້ານແຫຼະ. ອາກາດດີນີ້ລະ. ອັນນີ້ກະພໍ່ອອກ ນີ້ກະເດັກນ້ອຍບ່າວສາວ ເດັກນ້ອຍບ້ານໃໝ່ ກຳລັງຝຶກເຕັ້ນລຳເພງພະທາດເຈດີສີສາມເມືອງ ທີ່ໄດ້ໝ່ອມໄດ້ລົງໄວ້ ກັບຮູ້ຈັກວ່າຈັ່ງໃດ ກຳລັງຝຶກຫັດລຳກັນຢູ່ ຫັດລຳກັນຢູ່. ບໍ່ສວຍ ດຶກແລ້ວ ດຶກແລ້ວ. ເຕັ້ນກັນຢູ່ບໍ່? ຮະ? ເກົ້າຍາມກ່ອນແຫຼະ. ຖ້າບໍ່ເຕັ້ນກະປິດໄວ້. ໄປບໍ່? ຮະ? ເຕັ້ນຫຍັງນີ້? ປິດໄວ້ ປິດໄວ້. ອີ່ຫຍັງອະ? ມຶງກໍລອງພິມດິ ບ້ານໃໝ່ ບ້ານໃໝ່ ລາວພາກຈີນໃນພະມ້າ. ລອງພິມເບິ່ງ ລາວພລາດນະ. ກະຕອນນີ້ກະທາງພະມ້າກະ ປະເທດພະມ້າກະປະມານ 9 ຍາມ 14 ນາທີແລ້ວ 9 ຍາມ 14 ນາທີແລ້ວ. ອໍ ມີເພງເກົ່າກະຍັງບໍ່ພໍ ດຽວຖ່າຍໃຫ້ເບິ່ງໃຫ້ໃໝ່. ເພງນີ້ອາດຈະເປັນເພງຕັ້ງແຕ່ ເອົ້າ ແມ່ນເພງຕັ້ງແຕ່ ເພງໃຫ້ພະເວດ ຕັ້ງແຕ່ບ້ານໃໝ່ໄດ້ເລີ່ມຝຶກຕອນແລກ ທີ່ບ້ານໃໝ່ມີເລີ່ມເຕັ້ນຕອນແລກ ເລີ່ມລຳກັນ ກໍເປັນເພງນີ້ ໄດ້ໃຫ້ເບິ່ງເນາະ. ດຽວໄປເບິ່ງກັນ ຍັງບໍ່ພໍດຽວ. ອັນນີ້ກໍກຳລັງຫັດ ຝຶກຫັດຊື່ໆ ແຕ່ບໍ່ແມ່ນຕົວຈິງ. ຖ້າເປັນຕົວຈິງແລ້ວ ມັນຈະ ຕອນງານຈະລົງຖ່າຍໃຫ້ເບິ່ງ ຖ່າຍລົງໃຫ້ເບິ່ງ. ເປັນເພງຫຍັງນັ້ນ ໃຫ້ພະເວດ ເພງພະເວດ. ແມ່ນ ເຮີ້ຍ ມານີ້ ໄປເອົາຜ້າລຽງນັ້ນມາ. ບໍ່ວ່າໄດ້ຍິນສຽງເພງບໍ່? ນີ້ກັບສາວບ້ານໃໝ່ ສາວນ້ອຍບ້ານໃໝ່ເດີ ໄດ້ອອກທຸກຄົນ ກໍກຳລັງຫັດເຕັ້ນກັນ ຫັດລຳກັນຢູ່ ຕ້ອນຮັບງານ. ເພງນີ້ກໍອາດຈະເຄີຍເຕັ້ນຫຼາຍບ້ານແລ້ວ ຕາມທີ່ໄດ້ເຫັນ. ການເຕັ້ນນີ້ກໍໄດ້ໄປເຕັ້ນຫຼາຍບ້ານຢູ່ ຕາມຕອນເຕັ້ນແລກໆ ທີ່ບ້ານໃໝ່ໄດ້ຝຶກຫັດເຕັ້ນຄວາມເປັນລາວ ໄດ້ສະແດງຄວາມເປັນລາວອອກມາ. ແຕ່ກ່ອນນີ້ອາດຈະບໍ່ມີເຕັ້ນ ອັນນີ້ກໍໄດ້ເຕັ້ນໃນຕອນເພງນີ້ ເຕັ້ນປີທີ່ແລ້ວ 2 ປີທີ່ແລ້ວ ລືມໄປແລ້ວ. ມີຫຍັງອີກ? ມັນມີນະ ມີແລ້ວ ເດັກນ້ອຍ ເດັກນ້ອຍຂຶ້ນມາແລ້ວ ບໍ່ ເດັກນ້ອຍຂຶ້ນໄປໝົດແລ້ວມັ້ງ. ຮະ ແມ່ນຫຍັງນະ ເພງອີສານບ້ານເຮົາລືມກັນແລ້ວບໍ່? ບໍ່ລືມດອກ ມີຢູ່ ມີຢູ່ບໍ່? ມີບໍ່? ອີສານບ້ານເຮົາ 31 ນາທີນະ 31 ນາທີ ຕຶດ ອັນນີ້ກໍເປັນເພງອີສານບ້ານເຮົາ ມາແລ້ວ ມາແລ້ວເດີ ພໍ່ອອກນີ້ເບິ່ງ ດຽວພໍ່ອອກມາແລ້ວ ພໍ່ອອກມາແລ້ວ ພໍ່ໜຸ່ມນ້ອຍບ້ານໃໝ່ ສາວນ້ອຍບ້ານໃໝ່ກຳລັງຫັດເຕັ້ນລຳ. ລຳຫຍັງ? ລຳຕ້ອນຮັບງານບຸນທອດຜ້າປ່າພະທາດເຈດີສີສາມເມືອງ ຕາມທີ່ໝ່ອມໄດ້ບອກໄວ້. ກະເພງນີ້ເປັນເພງແລກທີ່ບ້ານໃໝ່ໄດ້ຫັດເຕັ້ນ ຕອນສະຫຼອງວັດຫຼັງນີ້ ວັດທີ່ໃຕ້ທີ່ຢູ່ນີ້ ເປັນເພງແລກ. ຖ້າເປັນເພງທີ່ວ່າມີຊື່ສຽງກັບຄົນບ້ານໃໝ່ ຄົນລາວໃນພະມ້າ ອາດຈະເປັນເພງນີ້ກໍວ່າໄດ້. ກະ ກະໄຟໜ້ອຍເນາະ ໄຟບໍ່ຄ່ອຍມີ ເພາະມັນເປັນໄຟໂຊລາ ມັນບໍ່ແມ່ນໄຟເຄື່ອງ. ຫຼາຍເພງແລ້ວນີ້ ປວດມືແລ້ວ. ປີນີ້ອາດຈະມີຫຼາຍເພງ ເພື່ອໃຫ້ພໍ່ແມ່ທີ່ມາໃນງານໄດ້ຮັບຊົມ ເພາະວ່າມີທັງນ້ອຍໆ ພວກເດັກນ້ອຍ ຊຸມນ້ອຍໆ ນີ້ກໍເປັນຊຸມບ່າວສາວ ສຳລັບຊຸມບ່າວສາວກໍມີແຕ່ເພງເຮົາກໍບໍ່ໄດ້ຖາມ ຫຼາຍເພງຢູ່. ເພງອີສານບ້ານເຮົານີ້ເປັນເພງທີ່ໝ່ອມໄດ້ຈັດເນາະ ຈັດຄັ້ງແລກທີ່ເລີ່ມການເຕັ້ນຄວາມເປັນລາວ ຄືວ່າເລີ່ມລຳໃນລາວພະມ້າ ລາວພາກຖິ່ນໃນພະມ້າທີ່ໄດ້ມີຄວາມພູມໃຈຄວາມເປັນລາວໃນພະມ້າກັນໄປ ໃນເພງນີ້. ຕອນນັ້ນກໍບໍ່ຈັກວ່າເອົາເພງຫຍັງ ກໍພະຍາຍາມລຽກເອົາວ່າເພງອີສານບ້ານເຮົາ. ເພງນີ້ກໍຖ້າວ່າຢາກເຫັນໃນງານສະຫຼອງວັດນີ້ ກໍເຂົ້າໄປເບິ່ງໃນເຟສໝ່ອມ ເຂົ້າໄປເບິ່ງທີ່ວິດີໂອໝ່ອມກໍໄດ້ ໃນເຟສບຸກນີ້ ເຂົ້າໄປເບິ່ງອັນເກົ່າໆ ອາດຈະເຫັນວ່າເຄີຍລົງໄວ້ຫຼາຍເທື່ອ. ຕອນນັ້ນທີ່ຮ້ອງເພງນີ້ ເລີ່ມເຕັ້ນປີນັ້ນ ໝ່ອມເກັບຮ້ອງໄດ້ ຕັດຕໍ່ເພງ. ແມ່ນແລ້ວ ແມ່ນແລ້ວ ເພງຕັ້ງແຕ່ລຸ້ນພວກພີ່ກ່ອນ ເປັນປີນັ້ນເນາະ ປີຢານ້ຳ ເລີ່ມຕັ້ງແຕ່ປີຢານ້ຳ. ນີ້ກໍໝ່ອມກໍເອົາໄຟກ້ອງໝ່ອມນີ້ເນາະ ໄຟຈາກກ້ອງຊ່ອຍ ເພາະໄຟບໍ່ສະຫວ່າງ. ະຕິແລ້ວມັນກະພະຍາຍາມບອກໃຫ້ເຂົາ ໃຫ້ໄປຍ່າງບ່ອນອື່ນຢູ່ ແຕ່ການເຕັ້ນເຂົາກໍຍັງລືມກັນຢູ່ນະ ຖ້າຍ່າງອີກເຂົາລືມໄປໃຫຍ່ເລີຍ ແຕ່ກໍພະຍາຍາມບອກໃຫ້ເຂົາໃຫຍ່ໝອງຢູ່ ແຕ່ໃຫ້ໃຫຍ່ໆແທ້ໄປເລື້ອຍໆເນາະ ຕໍ່ໆໄປ ແຕ່ຊ່ວງໆນີ້ກໍມັນບໍ່ທັນກັນ ບາງຄົນກໍລືມທ່າເຕັ້ນ ແຕ່ຍ່າງຢູ່ຊື່ໆກະລືມທ່າເຕັ້ນ. ອັນນີ້ກະເຮົາຄືນກັນແລ້ວ ຄືນກັນແລ້ວ ໄຫວ້ພະ ໄຫວ້ພະຄືນກັນ ພໍແລ້ວ ເພາະວ່າດຶກແລ້ວ ປະມານ ຕອນນີ້ກະຢູ່ປະເທດມາກະປະມານ 9 ຍາມເຄິ່ງ 9 ຍາມເຄິ່ງ ກະ 9 ຍາມເຄິ່ງ ສູ້ໆ ນີ້ ດຽວຟັງເອົາສຽງພວກເຂົາທີ່ເວົ້າຈັ່ງໃດ ເວົ້າຄືມອມນີ້ລະ ເວົ້າຄືມອມ. ພໍແລ້ວບໍ່? ແລ້ວເພງນີ້ເດລະ? ເພງນີ້ເດລະ? ເພງນີ້ຍັງບໍ່ໄດ້ອັດ ອ້າວ ກິນແດ່ ດຽວກ່ອນ ເຂົ້າຍາມແລ້ວ ປ້ອນຢູ່ພີ້ ດຽວປ້ອນນີ້ ໂຊຍໄປເດ້ ແມ່ນ ມັນຈຳໄດ້ກັນຢູ່ບໍ່ລະ? ຍັງຈຳບໍ່ໄດ້ ລອງຮ້ອງ ຈຳບໍ່ໄດ້ ຈຳບໍ່ໄດ້ ມາເດີ ເຈົ້າ ເຈົ້າ. ກະຈັ່ງໃດກະມັນໃຊ້ເວລາດົນແລ້ວເນາະ ພໍ່ແມ່ອອກທີ່ລໍຮັບຕິດຕາມກະເລີຍຈິເບື່ອ ຫຍັງອະ ກະຕອນນີ້ກະປະມານ 9 ຍາມເນາະ ເວລາທີ່ມອມຖ່າຍກະ ດຽວກໍຖ່າຍຢູ່ ນິມົນມາງານພະທາດໜອງບົວ ໂດຍຂ້ານ້ອຍ ຂ້ານ້ອຍໄປ ເພາະວ່າຕອນນີ້ເປັນໜ້າທີ່ມອມໄປ ຂ້ານ້ອຍໄປແລ້ວ ຂ້ານ້ອຍຈະໄດ້ໄປ ເປີດໄຟ ກະຂໍຂອບຄຸນພໍ່ແມ່ອອກທຸກຄົນທີ່ຮັບຕິດຕາມມອມ ແລະ ຕິດຕາມຮັບຊົມລາຍການມອມທີ່ໃນລາວພັກຖິ່ນໃນປະເທດພະມ້າ ກະຂອບໃຈຫຼາຍໆ ກະຈະມີຕໍ່ໆໄປເດ້ເນາະ ສຳລັບມື້ອື່ນ ຫຼືວ່າມື້ຮື ກະຕອນແລກກໍວ່າຈະຖ່າຍອາທິດລະເທື່ອ ຫຼືວ່າດົນໆຈັກເທື່ອໜຶ່ງ ກະພໍດີມັນມີຈຳເປັນເນາະ ຈຳເປັນງານ ຫຼືວ່າໄປຕ່າງໆ ກະຈະຖ່າຍ ມື້ອື່ນກະຈະມີທີ່ອາດຈະເປັນໜອງບົວ ເພາະວ່າມື້ອື່ນມີນິມົນງານບຸນທາດຂອງບ້ານໜອງບົວ ບ້ານລາວ ບ້ານລາວພັກຖິ່ນໃນປະເທດພະມ້າ ບ້ານໜອງບົວເນາະ ກະຈະໄປທີ່ພຸ້ນ ອາດຈະໄປນອນພຸ້ນ ຫຼືວ່າໄປບໍ່ໄດ້ນອນ ກະແລ້ວແຕ່. ກະຕອນນີ້ສຳລັບມອມກະເວລາດົນແລ້ວເນາະ ເວລາດົນແລ້ວ 39 ນາທີ 39 ນາທີ. ກະສຳລັບມອມເວົ້າຢູ່ກະ ດຽວເບິ່ງໆຊົມໆ ເຂົາກຳລັງ ແບດເບິດແລ້ວ. ກະຈັ່ງໃດລະ ວ່າຫຍັງອີກ ກະຈັ່ງໃດກະຊ່າງ ກະຂໍພຽງນີ້ເນາະ ຂໍພຽງແຄ່ນີ້ ເພາະວ່າມັນດຶກແລ້ວ ດຶກແລ້ວ ມັນກະດົນລະ ຄົນເບິ່ງເລີຍຈະເບື່ອ. ກະຂໍຂອບຄຸນທຸກຄົນເດີ ແລ້ວກໍຂໍຂອບຄຸນພໍ່ແມ່ອອກຈາກລາວກໍດີ ແລ້ວວ່າພໍ່ແມ່ອອກ ພໍ່ອອກ ພໍ່ບຸນມີເນຍ ທີ່ວ່າຕິດຕາມມອມ ກະຂອບໃຈຫຼາຍໆ ແລະ ຂໍໃຫ້ພໍ່ແມ່ອອກທຸກຄົນສຸຂະພາບແຂງແຮງ ຢູ່ດີມີແຮງທຸກຄົນເດີ. ແລ້ວ အားလုံး ဦးဇင်းကို အားပေး ເຈົ້າ ဒကာမတွေ အားလုံးလည်း ເນາະ ဒီလောက်ပေါ့နော် နည်းနည်းတော့ ကြာနေပြီ ဒါကတော့ ကလေးတွေ ရွာရဲ့ ဟိုပေါ့ တိုးတက်မှု တိုးတက်ရာ တိုးတက်ကြောင်းပေါ့ အဲ့လိုမျိုး စီစဉ်ရတာ ဒီအကတွေကလည်း စီစဉ်ရတာ ဦးဇင်း မန္တလေး မသွားခင်တုန်းကပေါ့ ဦးဇင်း နည်းနည်းတော့ ကြာပြီ 3၊ 4၊ 5 နှစ်လောက် ရှိပြီ အခု ပြောရမယ်ဆိုတော့ 5 နှစ်မြောက်တော့ ရှိရင် ရှိမှာပေါ့နော် အားလုံးလည်း ဦးဇင်းကိုလည်း အားပေးတော့ ဒကာမအားလုံးလည်း ကျန်းမာပါစေ ချမ်းသာပါစေနော် အားလုံးလည်း ကျေးဇူးတင်ပါတယ် အားလုံး ကျေးဇူးတင်ပါတယ် အမှားပါခဲ့ရင်လည်း ဦးဇင်း ခွင့်လွှတ်ပါလို့ တောင်းပန်ပါတယ်နော် ກໍຂໍຂອບຄຸນພໍ່ແມ່ທຸກຄົນເດີ ກໍຖ້າວ່າມີຄວາມຜິດພາດຫຍັງ ກໍຂໍອະໄພ ສຳລັບມອມທີ່ຖ່າຍໄລຟ໌ສົດ ຫຼືວ່າຈະມີຄຳພູດ ຫຼືວ່າການເດີນການຖ່າຍ ຖ້າມີຄວາມຜິດພາດຈັ່ງໃດກໍຂໍອະໄພຈາກມອມເດີ. ກະຂໍຂອບຄຸນ ສຳລັບຕອນນີ້ກໍມີເຕັ້ນກັນຢູ່ ແຕ່ເລັກນ້ອຍແລ້ວ ສຳລັບໄລຟ໌ສົດກໍມັນກໍດົນແລ້ວ ກໍເລີຍຂໍພັກໄປກ່ອນ ແລ້ວກໍຂໍໄປຮັບຊົມໃນບ້ານໜອງບົວສຳລັບຕໍ່ໄປ ຈະເປັນບ້ານໜອງບົວ ບ້ານເລົາ ໜອງບົວ. ສຳລັບມື້ອື່ນ ຫຼືວ່າມື້ຮື ອາດຈະເປັນມື້ຮື ຫຼືວ່າມື້ອື່ນກໍໄດ້ ຫຼືວ່າຈະເປັນຕອນໃດ ກໍຈະພາໄປຊົມບ້ານເລົາອີກບ້ານໜຶ່ງ ຊຶ່ງເປັນງານບຸນທາດ. ກະຕອນນີ້ກະຂໍພຽງແຄ່ນີ້ ຕອນນີ້ກໍຂໍພຽງແຄ່ນີ້. ຂໍສະຫວັດດີ ນອນຫຼັບຝັນດີເດີ ບາຍບາຍ.